ສະບາຍດີ ສະບາຍດີ ມາພົບກັບຊ່ອງວິລະມົນ ພາກິນພາທ່ຽວອີກແລ້ວເດີ. ສະບາຍດີຕອນສວາຍມື້ນີ້ເນາະ. ມື້ນີ້ກະມີເມນູຍຳສະຫຼັດທຸກຄົນ, ຍຳສະຫຼັດ ແລ້ວກະມີປູອັດຕົ້ມໄຂ່ກັບວາຊາບິເນາະ. ອັນນີ້ກະຍຳສະຫຼັດນີ້ກະມີບຣອກໂຄລີ ມີໝາກແຕງ ແລ້ວກະມີຜັກຫຼາຍໆຢ່າງເນາະ. ນ້ຳສະຫຼັດເຮົາກະຊິເອົານ້ຳສະຫຼັດແບບສຳເລັດຮູບໃສ່ເດີ ໃສ່ເລີຍເນາະທຸກຄົນ. ກະຊິໃສ່ແບບນີ້ເລີຍເນາະທຸກຄົນເນາະ. ໂຕນີ້ແບບສູດບໍ່ມີໄຂມັນເນາະ. ແບບສູດລົດນ້ຳໜັກໂດຍສະເພາະ. ເຮົາຈະບໍ່ເອົາສູດແບບປຸງແຕ່ງໃສ່ນ້ຳມັນຫຼາຍ ແລ້ວກໍໃສ່ນ້ຳຕານຫຼາຍຫັ້ນນະ. ອັນນີ້ມັນໄຂມັນນ້ອຍ ນ້ຳຕານກໍບໍ່ມີເນາະ. ມາເດີກິນນຳກັນທຸກຄົນ. ຍຳສະຫຼັດ ຍຳສະຫຼັດ. ມາເດີ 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 ກິນນຳກັນເດີ. ນີ້ກະຊິມີປູອັດ ປູອັດນຳ ປູອັດ ປູອັດ. ໄມ້ຖູນີ້ບໍ່ຖະໜັດເວີຍ. ເດ້ ມີໄຂ່ ບໍ່ຖະໜັດ. ຂໍອະນຸຍາດໃຊ້ມືເດີທຸກຄົນ. ລ້າງແລ້ວ ລ້າງມືແລ້ວ. ໃສ່ປູອັດ ປູອັດ ປູອັດ. ປູອັດນີ້ກະໜຶ້ງແລ້ວເດີທຸກຄົນ ໜຶ້ງເອົາເນາະ ເຮົາບໍ່ກ້າກິນດິບ. ມ້ຽນຈານກ່ອນ ແລ້ວກໍຊິມີວາຊາບິ ຄົນໄປເດີ. ຈ້ຳວາຊາບິໜ້ອຍໜຶ່ງ ຊິຂຶ້ນຫົວບໍ່? ຂໍອະນຸຍາດໃຊ້ມືເນີທຸກຄົນເນີ. ເນາະ ກິນແລ້ວທຸກຄົນ. ເຂົ້າກໍມີນີ້ ເຂົ້າກ້ອງ ກິນກັບເຂົ້າກ້ອງ. ແຕ່ວ່າມື້ນີ້ມີຜັກຫຼາຍ ເຂົ້າຄືຊິບໍ່ໝົດຫຼາຍດອກ. ອອກກຳລັງກາຍຕອນເຊົ້າ ໄດ້ກິນນ້ຳສະຫຼັດ. ຈ້ຳວາຊາບິ ຂຶ້ນຫົວມັນ. ກໍບໍ່ຂຶ້ນ ໃສ່ໜ້ອຍເນາະ. ກິນເມນູເພື່ອສຸຂະພາບ. ກິນນຳກັນທຸກຄົນ. ກິນຜັກຫຼາຍໆ. ກິນໃຫ້ມັນຄົບທຸກຢ່າງ. ຖ້າເຮົາກິນບໍ່ຄົບ ເຮົາຈະໂຊມທຸກຄົນ ເຮົາລົດນ້ຳໜັກ ເຮົາຕ້ອງກິນອາຫານໃຫ້ພໍ. ແມ່ນບໍ່ອົດໄດ໋ ບໍ່ແມ່ນຊິອົດ ແຕ່ອົດວ່າແຫຼະ ບາງຄົນວ່າເຮົາ ເຫັນເຮົາຈ່ອຍ ເຫັນເຮົາອັນນັ້ນ ວ່າເຮົາອົດຫຼາຍ ບໍ່ແມ່ນ. ຂ້ອຍກໍກິນປົກກະຕິ ແຕ່ວ່າຂ້ອຍເລືອກກິນ ຂ້ອຍບໍ່ໄດ້ກິນແບບຕາມໃຈປາກຄືແຕ່ເກົ່າຫັ້ນນະ. ພວກແປ້ງ ພວກເສັ້ນ ພວກຂອງໝົກ ຂອງຫວານ ຂອງທອດ. ເຮົາຕ້ອງເລືອກກິນ. ບໍ່ຈຳເປັນຕ້ອງອົດຫຼາຍ. ເຮົາຕ້ອງຝຶກຕົນເອງໃຫ້ເປັນວິໄນເນາະ. ອອກກຳລັງກາຍກໍສະໝ່ຳສະເໝີ. ກິນອາຫານກໍເລືອກກິນແບບທີ່ມີປະໂຫຍດຫັ້ນແຫຼະ. ຖ້າເຮົາກິນຕາມໃຈປາກ ລົດເທົ່າໃດກໍບໍ່ລົງ. ອອກກຳລັງກາຍຫຼາຍປານໃດກໍບໍ່ລົງ. ໄປແລ້ວເດີທຸກຄົນ ເຈີກັນຄລິບໜ້າເດີ ກັບຊ່ອງວິລະມົນພາກິນພາທ່ຽວເໝືອນເດີມ. ຄລິບນີ້ໄປກ່ອນທຸກຄົນ ຂອບໃຈທຸກຄົນທີ່ຮັບຊົມ.